ທ່ານກຳລັງຮັບຟັງ SBS Radio ລາວ. ມີຜູ້ເສຍຊີວິດຢ່າງໜ້ອຍ 35 ຄົນ ແລະ 12 ຄົນສູນຫາຍ ຫຼັງຈາກເຫດການແຜ່ນດິນໄຫວຢູ່ພາກໃຕ້ຂອງຟີລິບປິນ ໃນວັນຈັນທີ 8 ມິຖຸນາ. ເຈົ້າໜ້າທີ່ກູ້ໄພຍັງຄົ້ນຫາຜູ້ທີ່ລອດຊີວິດໃກ້ກັບສູນກາງຂອງແຜ່ນດິນໄຫວຂະໜາດ 7.8 ຊຶ່ງໄດ້ກໍ່ໃຫ້ເກີດສຸນາມີສູງ 1 ແມັດ. ທີມສຸກເສີນກຳລັງຊອກຫາຕາມເສດຫັກພັງຂອງອາຄານທີ່ຖືກທຳລາຍຢູ່ເກາະມິນດານາວ. ມີຄວາມເປັນຫ່ວງຢ່າງຫຼາຍສຳລັບ 12 ຄົນທີ່ສູນຫາຍ, ຜູ້ທີ່ອາດຕົກຢູ່ໃຕ້ເສດຫັກພັງຂອງອາຄານທີ່ພັງຖະຫຼົ່ມໃກ້ຈຸດສູນກາງຂອງແຜ່ນດິນໄຫວ. ລີໂອສລິນດາ ເດລູວິໂອ ໄດ້ລໍຖ້າຟັງຂ່າວຂອງລູກຊາຍຂອງນາງ ຜູ້ທີ່ຕິດຢູ່ໃນຮ້ານຄ້າທີ່ພັງທະລາຍບ່ອນທີ່ລາວທຳງານຢູ່. ຫຼັງຈາກຫຼາຍຊົ່ວໂມງ, ຄວາມຢ້ານກົວຂອງນາງໄດ້ກາຍເປັນຄວາມໝົດຫວັງ. The last message I received was that the search team will arrive the next day for the ຂ່າວສຸດທ້າຍທີ່ຂ້ອຍໄດ້ຮັບ ຄືທີມຊອກຫາຈະມາເຖິງໃນມື້ຕໍ່ມາເພື່ອການກູ້, ແຕ່ມັນບໍ່ໄດ້ເປັນການຊ່ອຍເຫຼືອ ເພາະບໍ່ມີການພົບການເຕັ້ນຂອງຫົວໃຈອີກ. ເຈົ້າໜ້າທີ່ກູ້ໄພບາງຄົນໄດ້ໄປທີ່ນັ້ນ ແລະ ບໍ່ມີສຽງເຕັ້ນຂອງຫົວໃຈ. ມັນເປັນການຍາກທີ່ຈະຍອມຮັບໃນຖານະທີ່ເປັນແມ່ ທີ່ຮູ້ວ່າລູກຊາຍຂອງຂ້ອຍຍັງຕິດຢູ່ທີ່ນັ້ນໃນຕອນນີ້. ຂ້ອຍບໍ່ຮູ້, ມັນຍາກທີ່ຈະຍອມຮັບໄດ້. ມີປະມານ 700,000 ຄົນທີ່ອາໄສຢູ່ໃນເຂດທີ່ໄດ້ຮັບຜົນກະທົບໜັກຈາກແຜ່ນດິນໄຫວທີ່ຮ້າຍແຮງໃນວັນຈັນໃນເມືອງເຈນໂຣ ແຊນໂຕສ. ຫຼາຍກວ່າ 24 ຊົ່ວໂມງຫຼັງຈາກການສັ່ນສະເທືອນເທື່ອທຳອິດ, ບ້ານເຮືອນຍັງບໍ່ມີໄຟຟ້າ ແລະ ຊາວເມືອງເຊັ່ນ ເຈສັນ ມານາກາ ກໍມີຄວາມກັງວົນ. There's no water, no electricity, and there's been a blackout. ບໍ່ມີນ້ຳ, ບໍ່ມີໄຟຟ້າ. ເມື່ອຂ້າພະເຈົ້າກັບບ້ານ, ບໍ່ມີໄຟຟ້າ ແລະ ນ້ຳ. ພວກເຮົາທຸກຄົນໄດ້ຮັບຜົນກະທົບ. ພວກເຮົາບໍ່ມີນ້ຳດື່ມເລີຍ. ຈຳນວນຜູ້ເສຍຊີວິດໄດ້ເພີ່ມຂຶ້ນເປັນຫຼາຍສິບຄົນ ແລະ ຄົນສ່ວນຫຼາຍໄດ້ເສຍຊີວິດເພາະດິນເຈື່ອນໃນແຂວງສາຣັງການີ. ມີຢ່າງໜ້ອຍ 200 ຄົນທີ່ໄດ້ຮັບບາດເຈັບ. ປະທານາທິບໍດີ ເຟີດິນານ ມາຄອສ ຈູເນຍ ໄດ້ສັນຍາວ່າ ລັດຖະບານແຫ່ງຊາດກຳລັງເຄື່ອນໄຫວ ແລະ ຈະບໍ່ປະຖິ້ມມິນດານາວ. ສັນຍາວ່າຈະໃຫ້ຄວາມຊ່ວຍເຫຼືອໃນການຮັບມືກັບເຫດການສຸກເສີນນີ້. ແຜ່ນດິນໄຫວບໍ່ໄດ້ເປັນເລື່ອງໃໝ່ຢູ່ທີ່ນີ້, ແຕ່ຜູ້ຄົນທ້ອງຖິ່ນກ່າວວ່າ ແຜ່ນດິນໄຫວເທື່ອສຸດທ້າຍເປັນແຜ່ນດິນໄຫວທີ່ຮ້າຍແຮງທີ່ສຸດທີ່ເຂົາເຈົ້າເຄີຍປະສົບມາ. ສຽງນັ້ນແມ່ນຈາກຮູບພາບຂອງສາຂາຮ້ານອາຫານຍອດນິຍົມ Jollibee ຊຶ່ງພັງທະລາຍຢູ່ຕາມຖະໜົນ ຕໍ່ໜ້າຜູ້ຊົມທີ່ຢ້ານກົວຢູ່ໃນເມືອງເຈນໂຣ ຊານໂຕສ ໃນວັນຈັນ. ເອລິຊາເບັດ ເດລກາໂດ ຈາກ World Vision Philippines ກ່າວວ່າ ມີການສັ່ນສະເທືອນຢູ່ທີ່ນັ້ນ ໃນເຂດທີ່ໄດ້ຮັບຜົນກະທົບໜັກທີ່ສຸດ ເປັນເວລາຍາວນານ ແລະ ຮຸນແຮງຫຼາຍກວ່າແຜ່ນດິນໄຫວຄັ້ງໃຫຍ່ສຸດທ້າຍໃນເດືອນຕຸລາ. Terrifying, so terrifying because it seems that it's keep on ongoing and the aftershock. ໜ້າຢ້ານກົວຫຼາຍ ເພາະເບິ່ງຄືວ່າມັນຍັງດຳເນີນຕໍ່ໄປ ແລະ ການສັ່ນສະເທືອນ ຫຼື the aftershock ຫຼັງຈາກນັ້ນກໍແຮງຫຼາຍຄືກັນ. ເຮົາວິຕົກກັງວົນກັບການສັ່ນສະເທືອນຫຼັງຈາກແຜ່ນດິນໄຫວ ເພາະວ່າພວກເຮົາໄດ້ປະສົບກັບສິ່ງນັ້ນໃນປີກາຍນີ້. ຂ້າພະເຈົ້າຄິດວ່າພວກເຮົາປະສົບກັບການສັ່ນສະເທືອນເກືອບ 1000 ເທື່ອ. ແຮງສັ່ນສະເທືອນເທື່ອທຳອິດໄດ້ເກີດຂຶ້ນໃນເວລາ 7 ໂມງເຄິ່ງຂອງເຊົ້າວັນຈັນ ເມື່ອເດັກນ້ອຍຢູ່ໂຮງຮຽນປະຖົມສຶກສາແຫ່ງໜຶ່ງ ທີ່ເປັນສູນກາງຂອງແຜ່ນດິນໄຫວຢູ່ເກາະມິນດານາວ ກຳລັງໄປໂຮງຮຽນມື້ທຳອິດຫຼັງຈາກວັນພັກ. ມິສ ເດລກາໂດ ກ່າວວ່າ ເວລາຂອງແຜ່ນດິນໄຫວນັ້ນກໍເປັນໂຊກດີຢ່າງໜຶ່ງ ເພາະເດັກນ້ອຍຫຼາຍຄົນໄດ້ຢູ່ຂ້າງນອກກ່ອນຈະເລີ່ມຮຽນ. We are so worried with our children, you know, the children that we are working with, because they are in the school again. ພວກເຮົາເປັນຫ່ວງນັກຮຽນຂອງເຮົາ, ເດັກນ້ອຍທີ່ພວກເຮົາເຮັດວຽກນຳ, ເພາະເຂົາເຈົ້າຢູ່ໃນໂຮງຮຽນ ແລະ ເຂົາເຈົ້າໄດ້ຮັບຄວາມເຈັບປວດອີກຄັ້ງໜຶ່ງ. ຜົນກະທົບນັ້ນໄດ້ເກີດຂຶ້ນທັນທີ ແລະ ແຜ່ຂະຫຍາຍໄປທົ່ວ. ອາຄານຕ່າງໆສັ່ນສະເທືອນ ແລະ ເພພັງລົງໃກ້ຈຸດກາງຂອງແຜ່ນດິນໄຫວ. ຢູ່ທີ່ນັ້ນ, ອາຄານຕ່າງໆໄດ້ແຕກ ແລະ ແກວ່ງໄປມາ, ໃນຂະນະທີ່ຜູ້ອາໄສ ແລະ ພະນັກງານທີ່ຕົກໃຈຢ້ານກໍຟ້າວແລ່ນລົງໄປຕາມຖະໜົນ. ຄວາມເສຍຫາຍນັ້ນໄດ້ຂະຫຍາຍອອກໄປທາງເໜືອຈົນເຖິງເມືອງດາວາວ. SBS ພາກພາສາຟີລິບປິນ ໄດ້ເວົ້າລົມກັບ ເອລິຊາເບັດ ຈອຍ ເຊຣາໂນ ຄວິຈາໂນ ຄູສອນຢູ່ວິທະຍາໄລ Davao Occidental State College ຊຶ່ງນາງຢູ່ກັບເຮືອນກັບລູກສາວຂອງນາງຕອນແຜ່ນດິນໄຫວໄດ້ເກີດຂຶ້ນ. ມິສ ຄວິຈາໂນ ເວົ້າວ່າ ເຖິງແມ່ນວ່າເຂດນັ້ນໄດ້ປະເຊີນກັບແຜ່ນດິນໄຫວຫຼາຍເທື່ອຕັ້ງແຕ່ປີ 2019, ນາງຕື່ນຕົກໃຈ ແລະ ຟ້າວໄປປົກປ້ອງລູກຂອງນາງ. Trauma was there, and then the fear because my two sons ມີຄວາມເຈັບປວດ ແລະ ຄວາມຢ້ານກົວ ເພາະລູກຊາຍສອງຄົນຂອງຂ້ອຍຢູ່ໂຮງຮຽນ. ມັນຍາກທີ່ຈະຄິດຫຼາຍເລື່ອງໃນເວລາດຽວກັນ. ສະນັ້ນ ເຮົາຕ້ອງຄິດກ່ຽວກັບຄວາມປອດໄພຂອງພວກເຮົາຢູ່ທີ່ບ້ານ ແລະ ລູກໆຂອງພວກເຮົາຢູ່ທີ່ໂຮງຮຽນ. ເມື່ອພວກເຮົາຕັດສິນໃຈອອກຈາກບ້ານ, ມັນກໍເປັນການຕັດສິນໃຈທີ່ຍາກຄືກັນ, ເພາະເຮືອນອ້ອມຮອບໄປດ້ວຍຕົ້ນໝາກພ້າວ ແລະ ພວກເຮົາຢ້ານວ່າມັນຈະຕົກໃສ່ພວກເຮົາ. ຄຳເຕືອນສຸນາມີກໍມີຂຶ້ນບໍ່ດົນຫຼັງຈາກການສັ່ນສະເທືອນເທື່ອທຳອິດ. ຄຳເຕືອນໄດ້ຖືກສົ່ງອອກໄປທົ່ວເຂດປາຊີຟິກ ຈົນເຖິງປະເທດຍີ່ປຸ່ນ ແລະ ໄຕ້ຫວັນ. ປະຊາຊົນຢູ່ພາກຕາເວັນອອກຂອງອິນໂດເນເຊຍໄດ້ຮັບຄຳເຕືອນໃຫ້ຕຽມພ້ອມສຳລັບຜົນກະທົບຂອງສຸນາມີ. ເພື່ອນບ້ານຂອງອິນໂດເນເຊຍ ແລະ ມາເລເຊຍໄດ້ຮັບການເຕືອນໃຫ້ລະມັດລະວັງຢ່າງສູງ. ເທກູ ຟາຍຊານ ຟາທາມີ ຈາກກົມອຸຕຸຂອງອິນໂດເນເຊຍ ອອກຄຳແນະນຳດັ່ງນີ້. Agar menjauhi pantai. Residents are advised to move away from the coast to safer high ແນະນຳໃຫ້ຜູ້ອາໄສຍ້າຍອອກຈາກຝັ່ງທະເລໄປຫາບ່ອນທີ່ສູງ ແລະ ປອດໄພກວ່າ. ມີການພົບຄື້ນທະເລນ້ອຍໆ ແລະ ກະແສນ້ຳແຮງໃນເກາະສຸລາເວຊີຂອງອິນໂດເນເຊຍ ກ່ອນທີ່ຄຳເຕືອນສ່ວນໃຫຍ່ຈະຖືກຍົກເລີກຫຼາຍຊົ່ວໂມງຫຼັງຈາກເກີດແຜ່ນດິນໄຫວ. ປະເທດຟີລິບປິນສ໌ ຊຶ່ງເປັນໜຶ່ງໃນຫຼາຍປະເທດທີ່ມີໄພທຳມະຊາດຫຼາຍທີ່ສຸດໃນໂລກ, ມັກໄດ້ຮັບຜົນກະທົບຈາກແຜ່ນດິນໄຫວ ແລະ ພູເຂົາໄຟລະເບີດ, ເພາະຕັ້ງຢູ່ເທິງ Ring of Fire ໃນເຂດປາຊີຟິກ, ຊຶ່ງເປັນໂຄ້ງຂອງ seismic faults ຮອບມະຫາສະໝຸດ. ໝູ່ເກາະເຫຼົ່ານີ້ຍັງຖືກລົມພາຍຸໄຕ້ຝຸ່ນ ແລະ ລົມພາຍຸໃນເຂດຮ້ອນປະມານ 20 ເທື່ອໃນແຕ່ລະປີ. ລາຍງານໂດຍ Camille Bianchi ແລະ Alexandra Jones ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.